ຕິກແກ ຕອນນີ້ກິນໝົດແລ້ວນະ ກອງນັ້ນນະ. ເອີ ບໍ່ວ່າຫຍັງຕິ ນ້ອງກິນຫຼາຍຊັ້ນນະ. ກິນຫຼາຍໂພດ ອີ່ມ ອີ່ມທ້ອງ. ເອີ ໃຫ້ນ້ອງກິນກໍໄດ້ຕິ ສ່ຳນັ້ນນະ. ສະຫວັດດີ ບ່າວບຸນນຳ ສະຫວັດດີເດີພີ່ລູກ. ເຂົ້າຫ້ອງແອພີ່ນ້ອງເອີຍ ປາດ ເປັນບຸນວາສະໜາເນາະ ໄດ້ໄປນອນບ້ານເພິ່ນສອງຄືນພີ່ນ້ອງເອີຍ ສອງສາມຄືນພຸ້ນນະເນາະ. ເປັນບ່າວບຸນດອນ ມື້ໜ້າມາຢາມລູກອີກເດີພໍ່ເດີ ແລ້ວລູກກໍຊິໄປຢາມເນາະ ຄິດຮອດໄອສະຄຣີມມະພ້າວສົດ ໂອ້ ກະທິສົດ ໄອສະຄຣີມມະພ້າວກະທິສົດ. ປັດໂທ ແຊບພີ່ນ້ອງທາງຈັງຫວັດນ່ານ. ເທື່ອໜ້າບ່າວບຸນນຳຊິເອົາເຂົ້າໜຽວໄປ ແລ້ວກໍໄປຊື້ ແລ້ວກໍ ເອົາ ອີກຄລິບໜຶ່ງທີ່ບັນຍາກາດພີ່ນ້ອງເຜົ່າຕົງເດືອນເນາະ ບັນຍາກາດຍາມແລງ ເມື່ອກີ້ກະໄດ້ໝາກມ່ວງມາກິນແລ້ວ. ອ້າວ ບໍ່ໄດ້ອາບນ້ຳເນີ ຮ້ອນແດ່ເນາະ. ໂອ້ ມື້ແລງນອນພີ້ຕິ ມື້ເຊົ້າຄ່ອຍເມືອເນາະ. ຮະ ມັນກໍບໍ່ໄດ້ພັກຜ່ອນ. ເອີ ມື້ອື່ນເຊົ້າກໍໄປເອົາໝາກມ່ວງອີກນີ້ ມື້ຮືພຸ້ນເນາະ ໃຫ້ມັນຫຼົ່ນຕື່ມກ່ອນເນາະ. ໂອ້ ບັນຍາກາດຍາມແລງ ອ້າຍນຸ່ນກໍອາບນ້ຳແລ້ວ ເມື່ອຍເດ້ເນາະ ອ້າຍນຸ່ນເນາະ. ມີແຕ່ບ່າວບຸນນຳເອີຍ ບ່າວບຸນນຳບອກວ່າຂອບໃຈທີ່ທຸກຄົນຊ່ວຍເຫຼືອກັນ ກໍບໍ່ມີຫຍັງດອກ ດຽວຊິໄປຫາ ຊິໄປຫາ ແລ້ວກໍໃຫ້ລາວກິນ ບ່າວບຸນນຳຮອດປຸບເນາະ ເອົາໃຫ້ກິນ. ເອົ້າ ກິນໝາກມ່ວງກັນຢູ່. ໂອ້ ບໍ່ໄດ້ຂາຍຊ້ຳດອກນີ້ນະ ວ່າຊິຂາຍ ບໍ່ໄດ້ຂາຍຊ້ຳດອກ ອ້າຍເອກ ກິນກ່ອນເນາະ ແລ້ວລະຄ່ອຍໄດ້ຂາຍເອົາ. ບໍ່ໄດ້ຂາຍໄປເລີຍ ໝາກມ່ວງໝົດບໍ່ຫາຍ ໝາກມ່ວງນະ ເອົາຫຼາຍແທ້ ໄປມັນເກັບເບິດແທ້ ເອົາວ່າມັນເກັບຕົກຢ້ຽວໆນີ້ມັນ ເອົາໄປເອົາມາມັນ ລົງເບິດແທ້ ນັ້ນຂອງພໍ່ບ່າວນຸ່ນ ຂອງນຸ່ນນີ້ ໃຈເບິ່ງຕົວນີ້ແມ່ ກິນນີ້ນຳ. ລູກບ່າວຈົກເອົາກໍຢ່າມັນ. ເອີ ເບິ່ງ ໄອ້ຫຍັບນັ່ງນີ້ກ່ອນ ເອັກນອນນີ້ໜຶ່ງຄືນນີ້ນະ ອາບນ້ຳແລ້ວບໍ່? ບໍ່ໄດ້ອາບ ບໍ່ໄດ້ອາບເລີຍ ບໍ່ອາບໜຶ່ງເລີຍ ໄອ້ນຸ່ນ ບໍ່ຫາອາບນ້ຳ ນອນນ້ຳໃດ ນີ້ກໍ ອາບນ້ຳກໍເຄື່ອງຢູ່ ໄອ້ເອກເຄື່ອງກໍແປະລຸ່ມຫັ້ນ. ໃຈຢູ່ລຸ່ມມັນກໍໄດ້ ເຄື່ອງນະມີຫຼາຍຢູ່ ອາບນ້ຳແດ່ ໃຫ້ໄອ້ນຸ່ນແດ່ ໂດດໆ ອາບເທື່ອໜຶ່ງ ຈັກປີແລ້ວບໍ່ໄດ້ອາບນ້ຳນີ້ນະ? 3 ປີແລ້ວ 3 ປີແລ້ວບໍ່ໄດ້ອາບນ້ຳນະ. ແລ້ວມາວັນ ແລ້ວມາວັນບໍ່ຄ່ອຍອາບຢູ່. ເອີ ໂອ້ຍ ບໍ່ຮູ້ຊື່ໆເລີຍເນາະ 3 ປີ 4 ປີ. ດຽວນີ້ບໍ່ໄປແລ້ວເດ້ ບັດນີ້ນະ ຄືວ່າລະພີ່ນ້ອງ ກໍໄປໃຈນະ ບໍ່ເຫັນບ່າວບຸນນຳຢູ່ນຳພຽງໜຶ່ງຄືນ ນະ ໂອ້ ເຈົ້າກໍມີຄວາມ ອັນແບບວ່າ ຄືວ່າແບບບໍ່ປອດໄພນະ ສະນັ້ນນະ ຕ້ອງໄດ້ຢູ່ດູແລໄປຕະຫຼອດໄປ ພີ່ນ້ອງເອີຍ. ນອນດີຢາຍແທ້ເນາະ ຮອດຍາມຝົນແລ້ວ ເຂົາເຈົ້າໜ້າຈະ ຍັງ ຢູ່ບ້ານ ເພາະຢູ່ປ່າລຳບາກ. ເອົ້າ ໄປໃສລະແມ່ ຂຶ້ນໄປ ເຫັນລູກ ເອົາລູກ ບໍ່ຂຶ້ນລູກ ຢ່າຕົກລູກ ຢ່າຕົກລູກ ຂຶ້ນ ບໍ່ຂຶ້ນ ບໍ່ຂຶ້ນ ຂຶ້ນລູກ. ສາວລີເລີກກັບຜົວລະບໍ່? ເຂົາວ່າຍັງບໍ່ເລີກກັນເນາະ. ບໍ່ຕ້ອງເອົາເຂົ້າໃຫ້ ມັນ ປ້ອນໃຫ້ລູກກິນໜ້ອຍໜຶ່ງໄດ້ໄໝ? ກິນບໍ່? ປ້ອນໃຫ້ລູກກິນນຳເດ້ ລູກກໍຢາກກິນນະ. ກິນຜູ້ໃດກິນບໍ່ກໍໄດ້ເນາະ ອີ່ມເຂົ້າແລ້ວຕິ ມື້ແລງນີ້ນະເນາະ. ເປັນຊິບໍ່ກິນເຂົ້າແລງເລີຍເນາະ. ອ້າຍແກ້ວບໍ່ກິນເນາະ. ກິນ ມື້ໜຶ່ງກ່ອນ ກິນຢູ່ ແຕ່ບໍ່ທັນຢາກເທື່ອ ກິນເມື່ອກີ້ແລ້ວເດ້ ກິນຫຼາຍໜ່ວຍແລ້ວເດ້. ຕ້ອນໃຫ້ເຂົາເຈົ້າຮູ້ຈັກພັດທະນານຳເຮົາ ຄັນວ່າໃຫ້ແບບເກົ່າກໍຄືວ່າແຫຼະພີ່ນ້ອງ ໄດ້ເດີມເນາະ. ແມ່ນແຫຼະ ເອັຟຊີກໍເປັນຫ່ວງ ຍ້ອນວ່າຢາກໃຫ້ພັດທະນາແນວນີ້ແຫຼະພີ່ນ້ອງເອີຍ. ແກ່ນເກັບໄວ້ເດີ ແກ່ນເກັບໄວ້ໃຫ້ບຸນນຳເດີ. ໂອ້ ເຕັມເຮືອນອາຍະເລີຍ ເຮືອນຊາວເລນີ້. ໝົດແລ້ວ ບໍ່ໄດ້ຂາຍຊ້ຳດອກ. ນີ້ມີຄວາມສຸກເນາະ. ໄອ້ເອັຟຊີ ທີ່ໄດ້ຮັບການຊ່ວຍເຫຼືອຈາກພາກລັດ. ຄົນໂຕ ຄົນເຈົ້າເລີຍນີ້. ເປັນບຸນແທ້ວ່າເຂົາຕ້ອງເລື່ອງເນາະ ນະ ພາກລັດກັນເທີມທີ່ບ້ານທີ່ເມືອງຄົນເມືອງ. ກິນໝາກມ່ວງແມ່ ລູກກິນໝາກມ່ວງແມ່. ຕາລີກໍຊ້ຳກັບຕາຍແລ້ວເກີດໃໝ່ພີ່ນ້ອງເອີຍ. ກິນແຕ່ນົມ. ເຮືອນງາມເປັນຂອງຕົວເອງ. ມື້ວັນຈັນເດີ ແມ່ນລະພີ່ນ້ອງ ມື້ວັນຈັນເດີ ພົບກັບບ່າວບຸນນຳຢູ່ທີ່ນາແວ່ນເນາະ ເພາະຈະໄດ້ໄປວຽກພີ່ນ້ອງເອີຍເນາະ. ມີວຽກທີ່ສຳຄັນທີ່ສຸດສຳລັບພໍ່ທອງເຫຼືອງເຮົາພີ່ນ້ອງເອີຍ. ຈະໄດ້ໄປຢູ່ໄປນອນພຸ້ນປະມານ ບໍ່ເກືອບເປັນອາທິດພຸ້ນແຫຼະພີ່ນ້ອງເອີຍເນາະ. ເອັຟຊີຢູ່ທາງນາແວ່ນເນາະ ຜູ້ໃດຢາກໃຫ້ບ່າວບຸນນຳໄປ ໂທ້ ຢາກໃຫ້ຢາກເຮືອນກໍຢ່າລືມເດີ ມາບອກມາເລົ່າ ຄືວ່າຈຸດທີໜຶ່ງກໍຈະໄປ ໄອ້ຄຸນບໍ່ຢາກແລ້ວຕິ? ກິນຫຼາຍແລ້ວເນາະ. ເຂົ້ານີ້ບໍ່ໄດ້ກິນຈັກເທື່ອເດ້ເນາະ. ອີ່ມໆ ເຂົ້າກໍຢາກ. ໂອ້ ນີ້ບໍ່ໄດ້ໄປກິນຕົ້ນມັນເດ້. ຕິແກ ຕອນນີ້ກິນໝົດແລ້ວນະ ກອງນັ້ນນະ. ເອກ ບໍ່ວ່າຫຍັງຕິ ນ້ອງກິນຫຼາຍຊັ້ນນະ. ກິນຫຼາຍໂພດ ອີ່ມ ອີ່ມທ້ອງ. ໃຫ້ນ້ອງກິນກໍໄດ້ຕິ ສ່ຳນັ້ນນະ. ນັ້ນແຫຼະ ເປັນ ສະຫວັດດີ ບ່າວບຸນນຳ. ສະຫວັດດີເດີພີ່ຫຼວງເນາະ. ສະຫວັດດີ ຂອບຄຸນຫຼາຍໆທີ່ເຂົ້າມາ. ເບິ່ງອັນແຊບນະຕິກ ໃຈໃຫ້ໜ້ອຍໜຶ່ງດູ ໜ່ວຍໃດໜ່ວຍແຊບ. ເອົາ ມັນຈະແປະຕີນນ້ອງນະ ເບິ່ງດູ. ໄອ້ນູນ ນັ້ນນະ ໄອ້ຄູນ ຄຳນ້ອຍ ນະ ແຊບ ມາໝົດ ມາແບກເຂົ້າຈ້າ ປາ ສົດໆ ຢາກໆ ແລ້ວ ນີ້ມັນ ປາໄມ້ດີ ນ້ອງຢາກກິນນ້ຳຕາລພີ່ນ້ອງເດີ. ໄມ້ໜ້າລັກ ໄມ້ໜ້າລັກ ໄມ້ໃຫ້ ລະອຽດກໍພໍໂທລະສັບ ເອົາ ຍັງເດັດ ໄມ່ຕ້ອງໃຫ້ເຂົ້າກິນເລີຍ ປະມານນັ້ນ. ຢ່າ ຂອບຄຸນຫຼາຍໆເດີ ທີ່ ບໍ່ສຸກ ກຳລັງລົ້ນ. ດີໃຈເດີ ສາວພໍ່ທອງເຫຼືອງ ທີ່ມີເຮືອນງາມຢູ່ແລ້ວເນາະ. ເບິ່ງມາ ໄອ້ພໍ່ມັນໜ່ວຍໜຶ່ງ ກິນໜ່ວຍໜຶ່ງ. ອັນໄວ້ນີ້ ບ່າວບຸນນຳ ຢູ່ເມືອງປາກລາຍ ເມືອງພຽງເດີ. ອາຍົງລູກ ບໍ່ຕ້ອງເຮັດອັນນັ້ນລູກ ມັນຊິຕົກລູກເອີຍ ຢູ່ຊື່ໆລູກ. ຢູ່ເມືອງພຽງເດີ ຢູ່ບ້ານໂພນທອງ ເມືອງພຽງ ແຂວງໄຊຍະບູລີເດີເນາະ. ສາວລີຢູ່ໃສຄະ? ນີ້ ສາວລີຢູ່ນີ້ ກິນໝາກມ່ວງເນາະ ກິນໝາກມ່ວງມັນແນ່. ໂອ້ຍ ພີ່ນ້ອງເອີຍ ພີ່ນ້ອງບ້ານໂພນທອງເຮົາຢາກໄດ້ລະເທື່ອມາໄວ້ເດີ ເພາະວ່າມາເບິ່ງແລ້ວຊິແມ່ນການລຸນແລກແຄ້ນໆ ພີ່ນ້ອງເອີຍ ໃຫ້ພໍ່ເຮົາກິນ ກິນເບິດ ເນາະ ລີເນາະ. ບອກໄອ້ນູນ ໂອ້ ອ້າຍ ໃຫ້ລູກກັບເມຍກິນແລ້ວກໍແລ້ວ ວ່າຊັ້ນ ໃຫ້ພໍ່ເຖົ້າແມ່ເຖົ້າ ໃຫ້ແມ່ຍ່າ ໃຫ້ລູກໃຫ້ຫຼານກິນແລ້ວກໍແລ້ວ. ທາງຍາກໄຮ່ນາແວ່ນນະ. ໂອ້ ແມ່ນບໍ່? ເຮົາຊິໄດ້ເບິ່ງແຕ່ແດດເນາະ ຄັນແດດມື້ໃດ ຈັກມື້ໜຶ່ງສອງມື້ລະເບົາໜ້ອຍ ກໍຈະໄດ້ເຂົ້າໄປພຸ້ນແຫຼະເນາະ. ແລ້ວພົບກັນເດີ ຢູ່ທາງນາແວ່ນເຮົາເນາະ. ບ່າວຂີ້ແກ້ວ ນອນຄ້າງຄືນທີ່ນີ້ເຫລອ? ແມ່ນເນາະ ເພິ່ນມາອົບອຸ່ນ ມາເບິ່ງການພັດທະນາຂອງ ໂອ້ ສາວຕິກ ສາວຕິກເຫັນຜົວແລ້ວຍິ້ມໃສ່ອີກ. ນັ້ນນີ້ ໂອ້ ຜົວເມຍກັນນະ. ແມ່ໄອ້ນູນເນາະ ເຈົ້າເນາະ ອາບນ້ຳຊັກເຄື່ອງ ຊັກເຄື່ອງ ຜົວອາບນ້ຳ. ເຫັນຜົວອາບນ້ຳແລ້ວສະອາດ. ໂອ້ ມຶງ ມື້ແລງເສັດກູແນ່ຫັ້ນນະ ໃນໃຈຫັ້ນນະ. ແລ້ວກໍເຮືອນງາມຫຼາຍ ເປັນຕາໜ້າຢູ່ ມຸງຫຍ້າເຢັນດີເນາະ. ແມ່ນແຫຼະພີ່ນ້ອງເອີຍ ອັນນີ້ກໍຖືວ່າເປັນແບບອັນນັ້ນເດ້ເນາະ ອ້າຍເນາະ ເປັນແບບອັນບູຮານ ໂດຍສະເພາະຄືແບບເຮືອນຂອງລາວດັ້ງເດີມ ໂດຍສະເພາະຄືແຂວງໄຊຍະບູລີເນາະ ເມື່ອກ່ອນເຂົາເຈົ້າແບບນີ້ເນາະ ພີ່ນ້ອງ ເຮືອນຮ້າງເນາະ. ຂໍອະນຸຍາດຖາມໜ້ອຍຄ່ະ ສາວລີເລີກກັບຜົວຫຼືຍັງຈ້າເນາະ? ຖືວ່າບໍ່ໄດ້ເລີກເທື່ອເດີເນາະ. ນ້ອງມຸກເປັນເດັກເກົາດາວ ພູດຈາໄມ່ດີກັບບຸນນຳເລີຍເນາະ. ຢູ່ຄົບຄັນໝົດ. ໂອ້ ເປັນຈັ່ງໃດ? ຢ່າ ເດ້ ນູນ ເມື່ອກີ້ນະ ນ້ອງອາບນ້ຳມາແລ້ວ ຜູ້ງາມແລ້ວ ບັດນີ້ເມຍຍິ້ມໃສ່ເລີຍ. ແມ່ນລະ ຄັນໝາກມ່ວງ ຕົວຄັນໝາກມ່ວງ. ຄ່ອຍເປັນຄ່ອຍໄປເນາະ. ນີ້ ບຸນຫຼອດ ໄປຫາພໍ່ ພໍ່ໂຕມາແລ້ວ ໄປ. ແນ່ນ້ອງ ອັນນັ້ນ ອັນໝາກມ່ວງນີ້ນະ ອັນນັ້ນລາວໃຫ້ກິນແລ້ວເດີ ອ້າຍຊິຊື້ເອົາເດີ ອ້າຍຊິຊື້ນຳນ້ອງເດີ ແລ້ວກໍໃຫ້ ອ້າຍຊື້ໃຫ້ອັນລູກໃຫ້ເມຍນ້ອງກິນເນາະ ຊື້ລາຄາຫຼຸດພິເສດໄດ້ກໍໄດ້ດອກ ເອົາປະມານເທົ່າໃດເອົາ? ໂອ້ຍ ມາຫູລູກອ້າຍ ອ້າວ ນ້ອງກໍວ່າ ໂອ້ ນ້ອງເປັນຜູ້ຢາກໄດ້ ນ້ອງເປມາເນາະ ເອົາສ່ຳໄອ້ຄູນບໍ່? ໄອ້ຄູນບໍ່ໄກຫຼາຍ ຍັງຂາຍ 50 ພັນເນາະ ເນາະ ເອົາສ່ຳນັ້ນກໍໄດ້ເນາະ ໂດຍ ໄອ້ເອັກກໍ 50 ພັນເນາະ ພໍດີ ອັນນີ້ບໍ່ແມ່ນຊື້ອື່ນໄດ້ ຊື້ໃຫ້ພີ່ນ້ອງເຮົາກິນນີ້ເດີ ແທ້ຈິງແລ້ວກໍບໍ່ຕ້ອງຊື້ຫັ້ນແຫຼະ ໃຫ້ລູກໃຫ້ເມຍຕົວເອງກິນ ແຕ່ກໍສົ່ງເສີມເລື່ອງການຄ້າເນາະ ສົ່ງເສີມ ໂອ້ ໂອ້ ບໍ່ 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 ກວດກ່ອນ ເອົາ ກວດດ່ານກ່ອນ ເປັນຈັ່ງໃດ ເອົາ ຂອບໃຈຜູ້ເອົາມາແມ່ ຂອບໃຈ ຂອບໃຈ ອັນ ຊິເອີ້ນຫຼານ ເອີ້ນຫຍັງເກາະ? ຫຼານ ຫຼານເນາະ ຫຼານ ຂອບໃຈຫຼານແດ່ແມ່ ຂອບໃຈຫຼານແດ່ ທີ່ເອົາໝາກມ່ວງມາໃຫ້ກິນນະ ຂອບໃຈຫຼານແມ່ ຂອບໃຈຫຼານເດີ ວ່າແມ່ ເຢ້ ຍິ້ມເປີຍໆ ໂອ້ຍ ໄປບາດນີ້ ເອົາມາເລີຍ ບໍ່ຫ້າມແລ້ວບາດນີ້ ໂອ້ໂທ້ ກິນບັກຫຼາຍແລ້ວ ສຸດຍອດ ໄປ ບາດນີ້ໄປເລີຍ ນີ້ແຫຼະພີ່ນ້ອງ ເອົາປິດການຂາຍເດີພີ່ນ້ອງເອີຍ ເອົາປິດການຂາຍອີກແລ້ວພີ່ນ້ອງ ມື້ນີ້ ໄປເລີຍ ໄປເລີຍ ບໍ່ໄດ້ຂາຍດອກ ກິນໝົດແລ້ວ ປິດການຂາຍແລ້ວ ໝາກມ່ວງ ເພາະວ່າຊື້ໄວ້ໃຫ້ອັນເຂົາເຈົ້າກິນພີ່ນ້ອງເອີຍເນາະ ໂດຍສະເພາະຄື ປ້າ ອີບຸນຫຼອດ ອີບຸນຫຼອດ ອັນນີ້ແຫຼະອີບຸນຫຼອດ ຫາອາຊີບເສີມໃຫ້ເຂົາ ເຊັ່ນ ງານຖັກທໍເນາະ ຈັກສານ ເຂົາຈະໄດ້ຢູ່ຕິດບ້ານ. ຂອບຄຸນຫຼາຍໆເດີເນາະ ທີ່ແນະນຳເນາະ. ເຫັນສາວລີໂດນຕີ ແມ່ນແທ້ບໍ່ອ້າຍ? ອັນນັ້ນແມ່ນເນາະ ເລື່ອງລາວທີ່ຜ່ານມາກໍຖືວ່າແມ່ນ ແຕ່ວ່າຕອນນີ້ບໍ່ມີແລ້ວເນາະ ເພິ່ນປ່ຽນແປງລະ ກໍມອບໃຫ້ທາງຂັ້ນເທິງເພິ່ນລົງມາແກ້ໄຂ. ໂອ້ ຫຼໍ່ກວ່າເກົ່າບາດນີ້. ເອົາລະຂັດມາຫຍັງແກ? ພໍ່ໂທນ ຄົນຄຸ້ນເຂົາ ຕອນອາບນ້ຳນະ. ໂອ້ຍ ສະບາຍດີເດີພໍ່ເນາະ ເປັນພະຄູສອນເດັກເຜົ່າຕ້ອງເຫຼືອງເນາະ ນັກຮຽນເຜົ່າຕ້ອງເຫຼືອງ ຢູ່ທາງປະເທດໄທ ມາແລ້ວ 47 ກວ່າປີພີ່ນ້ອງເອີຍເນາະ ເກືອບຮອດ 50 ປີແລ້ວພີ່ນ້ອງເອີຍ. ເພິ່ນກໍມາຢາມພວກເຮົາເທື່ອໜຶ່ງແລ້ວເດ້ພີ່ນ້ອງເອີຍເນາະ ແລ້ວບ່າວນັ້ນກໍໄປຢາມເພິ່ນເທື່ອໜຶ່ງ ເພິ່ນ ໂອ້ ມີຣີສອດ ມີບ້ານສວຍພີ່ນ້ອງເອີຍ ອັນບັດເພິ່ນມາຫາບ່າວນັ້ນກໍໄດ້ນອນແບບນີ້ແຫຼະພີ່ນ້ອງເອີຍ. ແຕ່ວ່າເພິ່ນກໍຄາວຽກບໍ່ໄດ້ນອນຊ້ຳເນາະ ແຕ່ບ່າວນຳໄປຫາເພິ່ນ ເພິ່ນຕ້ອນຮັບຂັບສູ່ ນອນຫ້ອງແອພີ່ນ້ອງເອີຍ. ປາດ ເປັນບຸນວາສະໜາເນາະ ໄດ້ໄປນອນບ້ານເພິ່ນສອງຄືນພີ່ນ້ອງເອີຍ ສອງສາມຄືນພຸ້ນນະເນາະ. ເຫັນບໍ່ບຸນດອນ ມື້ໜ້າມາຢາມລູກອີກເດີພໍ່ເດີ ແລ້ວລູກກໍຊິໄປຢາມເນາະ ຄິດຮອດໄອສະຄຣີມມະພ້າວສົດ ໂອ້ ກະທິສົດ ໄອສະຄຣີມມະພ້າວກະທິສົດ. ປັດໂທ ແຊບພີ່ນ້ອງທາງຈັງຫວັດນ່ານ ເທື່ອໜ້າບ່າວບຸນນຳຊິເອົາເຂົ້າໜຽວໄປ ແລ້ວກໍໄປຊື້ ແລ້ວກໍນັ່ງກັບກິນແຄມທາງເລີຍ ແຊບອີ່ຫຼີ. ບ່າວກີແກ້ວນອນຄ້າງຄືນນີ້ເລີຍ ເລີຍບໍ່ຈ້າເນາະ. ແມ່ນເນາະ ຄືນນີ້ເພິ່ນພໍດີມາລົມວຽກກັນແດ່ ກໍມີຫຼາຍຢ່າງເນາະ ມື້ອື່ນກໍຊິໄດ້ກັບແຕ່ເຊົ້າເນາະ ກໍວ່າບໍ່ແນ່ ບາງເທື່ອກໍຊິໄດ້ກັບມື້ນີ້ເນາະ ເພາະວ່າມີວຽກຫຼາຍບ່ອນ ອ້າຍກີແກ້ວເພິ່ນເນາະ. ແລ້ວກໍບ່າວບຸນນຳຢ່າລືມເອື້ອຍເດີ ໝົດແລ້ວ ປິດການຂາຍແລ້ວເດີເອື້ອຍເດີ ປິດການຂາຍ ຂາຍກໍບໍ່ໄດ້ໄປໃສດອກ ຈັ່ງຊີ້ແຫຼະແມ່ ຜູ້ລະກ່ອງສ່ຳນີ້ແຫຼະ ກ່ອງມັນກະດີໃຈທີ່ເຂົາເຈົ້າໄດ້ກິນເນາະ ປິດການຂາຍແລ້ວເດີ ຂໍອະໄພຫຼາຍໆ ເອົາໂອກາດໜ້າຕື່ມອີກກ່ອນເນາະ. ໂອ້ຍ ພີ່ນ້ອງເອີຍ ເຮັດແນວໃດເນາະ ຖ້າມີອັນ ເທວະສັດນີ້ ຄັນຂໍພອນໄດ້ສິ່ງໜຶ່ງ ຊິຂໍອັນໜຶ່ງ ຊິຂໍໃຫ້ປ່າຕົ້ນນີ້ນະ ຢູ່ເຂດນີ້ ທຸກຕົ້ນນີ້ເປັນຕົ້ນໝາກມ່ວງມັນໝົດ ຈະໄດ້ເຂົາເຈົ້າຢູ່ ແລ້ວກະກິນອີ່ຫຍັງຕ່າງແບບໃຫ້ມັນຄືປ່າເລີຍ ພີ່ນ້ອງເອີຍ. ຄຸນພໍ່ເນາະ ໂທນຄົນຄຸ້ນເຂົາ ເພິ່ນວ່າ ວັນນີ້ຄິດເຖິງບ່າວບຸນນຳມາກ ເພາະວ່າໄປທານໄອສະຄຣີມເນາະ. ໂອ້ ແມ່ນບໍ່ພໍ່? ໂອ້ຍ ກິນເພື່ອລູກເດີພໍ່ເດີ ເພາະວ່າໄປທານໄອສະຄຣີມກະທິສົດທີ່ເຄີຍພາໄປກິນຄັບ. ພີ່ນ້ອງເອີຍ ເທື່ອໜ້າລູກຈະເອົາເຂົ້າໄປກັບພ້ອມເດີພໍ່ເດີ. ເອົາເຂົ້າໄປກັບດ້ວຍ. ໂອ້ ແຊບອີ່ຫຼີພີ່ນ້ອງເອີຍເນາະ ຍອມຮັບເລີຍ. ຢູ່ທີ່ລາວບໍ່ເຫັນມີຈັກບ່ອນເທື່ອເດ. ອ້າຍບໍ່ເຄີຍກິນເທື່ອ. ແມ່ນ. ເພິ່ນເອີ້ນໄອສະຄຣີມມະພ້າວກະທິສົດ. ກະທິອີກ. ມີກະທິອີກ. ໂອ້ ຈົນເປັນຕາເອົາກັບເຂົ້າ. ແຕ່ກະທິອັນນັ້ນເຮົາຍັງແຊບແລ້ວເດ້. ແມ່ນແຫຼະ. ສົມຮັກເນາະ ເພິ່ນວ່າ ສະບາຍເລີະຕາຍບຸນນຳ. ສະບາຍເລີະແຮມເອີມ ສະບາຍເລີະ. ແຮມຢັດດາເມີໂດແຮມເນາະ. ອັນພໍ່ໂທນຄົນຄຸ້ນເກົ່າເພິ່ນວ່າ ຈະສົ່ງໄອສະຄຣີມໄປໃຫ້ ຕ້ອງສົ່ງໄປວິທີໃດໄດ້ບ້າງຄັບ? ໂອ້ ຍາກເນາະພໍ່ເນາະ ເພາະມັນຢ້ານມັນເປື່ອຍພໍ່ເນາະ ຢ້ານມັນຈະລະລາຍກ່ອນພໍ່ເອີຍ. ເອົາເປັນລູກຈະໄປກິນກັບຄຸນພໍ່ ແລ້ວກໍຄຸນແມ່ເອກໃນອະນາຄົດເນາະພໍ່ເນາະ ໄປກິນອັນສົດໆຢູ່ກັບອັນລິມທາງເລີຍພໍ່ເອີຍ. ແລ້ວກໍບໍ່ຫາແນວຮອງໃສ່ເປືອກໝາກມ່ວງແດ່. ອີ່ມແລ້ວ ອີ່ມແລ້ວ. ເອົາ ບັດນີ້ພາກັນມ້ຽນໄດ໋ ບໍ່ແມ່ນລູກນີ້ຄືແມ່ເຖົ້າມີໄດ໋. ເອົາສາມແມ ມາ ແລ້ວອ້າຍຊິແກ່ນ ອ້າຍຊິໄປໂລກາ ເພາະວ່າມື້ອັນນີ້ກະຕັ້ງອັນຈະກາໄວ້ໃຫ້ອັນມີແຂກຕ່າງແຂວງ ຕ່າງເມືອງ ຕ່າງປະເທດມາຢາມແລ້ວ ບໍ່ມີອັນຕ້ອນ ກະຊິແມ່ນເອົາເບຍນີ້ໄປຕ້ອນ. ຈະເອົາໄປຕ້ອນ ອັນນີ້ຖືວ່າກິນນີ້ທຸກເມັດນີ້ເອົາໄວ້ນີ້ເດີ ບໍ່ຕ້ອງຖິ້ມໄປໃສເດີ ແກ່ນມັນນະເດີ. ໂອ້ຍ ເມຍ ເພາະວ່າຄັດກະຢາກໄດ້ເບຍໝາກມ່ວງໄວ້ໃຫ້ FC ມາຢາມນີ້ປະມານ 1000 ເບຍດຽວນີ້ນະ ໃນພາຍໃນປີນີ້ ນີ້ຈະໄດ້ຈຳນວນຈັກ 1000 ເບຍ. ນີ້ ອັນນີ້ກໍແມ່ນການທີ່ວ່າກິນແລ້ວກໍຈົ່ງໄວ້ເພາະໝົດແລ້ວພີ່ນ້ອງເອີຍເນາະ. ເອົາອັນຊະໄປຕິກ ເກັບເທົ່າຫຍ້າເກັບນັ້ນໄປ. ເຮີ້ຍ ເຮີ້ຍ ໄປເອົາສາມນີ້ລຸ່ມໄປ ມີສາມມາແລ້ວມາມ້ຽນ ອັນອ້າຍຊິຍົກໄປມ້ຽນເອງ ເພາະອ້າຍຈະເອົາແກ່ນ ສຳຄັນແກ່ນນີ້ແຫຼະ ຈະໄດ້ໄປເພາະພີ່ນ້ອງເອີຍ ຈະໄປຊື້ອັນຢາງເນາະ ຊື້ຢາງ ຊື້ອັນ ບໍ່ດອກ ອັນນັ້ນມັນຍາກຢູ່ບໍ່ ມັນຍາກຢູ່ບໍ່? ຊິໃສ່ນັ້ນເລີຍ. ເອົາ ນີ້ເນາະ ອ້າຍຊື້ແລ້ວເດີນ້ອງເດີ ຊື້ແລ້ວ ອ້າຍນຳຊື້ແລ້ວ ອ້າຍນຳຈະເອົາເງິນໃຫ້ ອ້າຍນຳຈະເອົາເງິນໃຫ້ເດີ. ເອົາ ມັນມີສອງຕົ້ນເດີ ຕົ້ນດຽວຫຼືສອງຕົ້ນເນາະ? ສອງ. ເອົາ ມີຕົ້ນນ້ອຍຕົ້ນໃຫຍ່ ຕົ້ນນີ້ນ້ອຍ. ເອ ແລ້ວມັນຍັງວ່າມີຕົ້ນນ້ອຍຕົ້ນໃຫຍ່ ມັນເປັນຈັ່ງໃດ? ມັນເປັນນຳກັນ ເປັນຄືກັນ ເປັນກະແຊບຄືກັນພີ່ນ້ອງ. ເຈົ້າຂອງແທ້ແທ້ໆ ຄືມັນເອົາມາມື້ນັ້ນຫັ້ນພີ່ນ້ອງ. ໂອ້ ອັນນັ້ນບໍ່ຢາກເຊົາໄດ໋ບຸນນຳ. ເອົ້າ ຕິດກໍອ້າຍມັນແບບ ມັນແຊບກວ່າໝາກທຸລຽນນະ ວ່າຊັ້ນຊະ. ເອົ້າ ຈະໄປກິນມາປະ. ນ້ອງກໍຍອດ ໂອ້ ວ່າ ຍອດວ່າ. ນີ້ກ່ອນ ນ້ຳເມຍນ້ຳ ແມ່ຈັນຟອງເພິ່ນວ່າເນາະ ລູກບຸນນຳໄປນາແວ່ນຢູ່ ຢູ່ດົນ ຢ້ານເຂົາເຈົ້າສ້າງບັນຫາ ລັກໜີເຂົ້າປ່າອີກເດີ. ແມ່ເປັນຫ່ວງ ໂດຍ ຂອບໃຈແມ່ເນາະ ຊັ້ນລູກກໍຊິໄປນຳເຂົາເນາະ. ໃສ່ແກ່ນເອົາຂ້າງຫຼັງ ເອົາແຕ່ແກ່ນເອົາ. ແລ້ວກໍນົກນິວົງສານະ ເພິ່ນວ່າ ຟໍຮ້ອງໃນກັນແມ່ນຫຍັງນໍນີ້ ພາສາໄທເນາະ. ແລ້ວກໍເຂົາເຈົ້າເອົາ ວ່າແມ່ນ ເສດກລາບໃສ່ຖົງນ້ຳໝາກມ່ວງ ຖືເປັນມັນຫຼາຍຈ້າເນາະ. ຖືກແດ່ບໍ່ຖືກແດ່ບໍ? ສະບາຍດີບ່າວບຸນນຳ ໂດຍ ສະບາຍດີເນາະ. ແລ້ວກໍຄຳລາ ເພິ່ນວ່າ ສະເພາະທີ່ກິນຫຼາຍ ບໍ່ລະອາຍດອກ ແຊບເນາະ. ຝາກ ເບິ່ງແດ່ ສຳລູກສຳລາບ ບໍ່ລະອາຍ ບໍ່ລະອາຍດອກ. ອັນນີ້ແມ່ນ ຝາກ ໄອ້ຄູນ ສະເໜີໂຕໄດ້ ໄອ້ຄູນ ໄອ້ນູນ ໄອ້ຄູນ ສາລີ ເອກ ສະຕິກ ແຮມສົມ ໄຄໄຫຼ ຄົບມື້ນີ້ເນາະ ຫຼາຍຄົນມ່ວນໂອ້ເນາະ ຢູ່ໃນນີ້ເນາະ. ແຮມຕິດຕາມ ຫານ້ອງມຸກມາແດ່ ຫານ້ອງຈອມມາແດ່ ໃນແຮງມ່ວນເນາະ. ເລີຍ ໂອ້ ຄອມໄທບໍ່ມາງ່າຍນີ້ ເຮືອນແລ້ວແລ້ວເດ້ຊັ້ນນະ. ຍັງໄປບອກລາວເດ້ ເຮືອນແລ້ວເດ້ ໄປເຮືອນນ້ຳສຸກ ໂດຍ ໂດຍເນາະ. ເວລາມາປານນັ້ນນີ້ ບອກລາວເດີ ເຮືອນແລ້ວແລ້ວ ຊິໄປຢູ່ເລີຍຊິ. ຢູ່ແລ້ວບັດໃດໄປຫາກິນກໍຄ່ອຍໄປ ຫາກິນກໍຄ່ອຍໄປ. ບັດນອນກໍຄືໄອ້ຄູນນີ້ແຫຼະ ມາກໍມານອນ ບັດໄປຫາກິນກໍໄປ. ຈຸດດຽວທີ່ວ່າຫຼາຍທີ່ສຸດເນາະ. ຢູ່ຫຼາຍຄົນຄືຊິມ່ວນເນາະ ບຸນນຳ ໂດຍ ມ່ວນເນາະ. ບ່າວຂີ້ແກ້ວເອົາໄປຝາກພັນລະຍາບ້າງນະ ມະມ່ວງມັນອະລ່ອຍ. ເອົາໄປຝາກຫຼັງ ຢ່າລືມເດີອ້າຍເດີ. ຢາກນຳເດ້ເນາະ ມາກິນນຳເດີ ບຸນຍົງ ຟອງປະດິດເນາະ. ອັນນີ້ບໍ່ແມ່ນອັນໄທບ້ານພຸ້ນເຮົານີ້ເດີ ແມ່ນອັນແມ່ຍົງນີ້ບໍ່ແມ່ນ? ນີ້ເກັບແກ່ນໄວ້ນີ້ໃຫ້ ເນາະ ເປືອກເອົາຖິ້ມ ແກ່ນໃຫ້ບຸນນຳເອົາໄປເພາະຕໍ່ ເກັບເປັນຄົນກິນ. ໂອ້ ແນ່ຕິກ ເຂົາວ່າຜູ້ໃດກິນຜູ້ນັ້ນເກັບ ໂອ້. ອັນນີ້ເຮົາຈະໃຈແກ່ນເອົາແດ່ ຄັນຕັ້ງໃຈແກ່ນໄວ້ ຄັນເອົາໄປຖິ້ມໝົດ ເສຍດາຍມັນ ເສຍດາຍແກ່ນມັນເນາະ ຫຼາຍໝົດແລ້ວເນາະ. ໂດຍ ແມ່ນລະອ້າຍ. ເຮືອນສາວລີ ໂຄ ຄົນດຽວ ຈະຖອດລົງເລີຍ ຖອດລົງ ຖອດລົງນີ້ເລີຍ ລາວແກ່ ອາລິສານະ ສະບາຍດີທຸກຄົນ ສະບາຍດີອາລິສາເນາະ ຂອບໃຈຫຼາຍໆເອື້ອຍທີ່ເຂົ້າມາຮັບຊົມ ໄປຕັກແຫ້ງໄວ້ກ່ອນນະເນາະ ໂດຍ ຈັ່ງໃດກະໄດ້ເນາະ ເມັດມະມ່ວງ ໄດ້ເຕົ້ານ້ອຍກັບມາບ້ານ ໄໝບຸນນຳ ໄດ້ແລ້ວເດີເນາະ ໄປເຂົ້າໂຮງຮຽນແລ້ວຕອນນີ້ ຕາມ່ວນຫັ້ນນະ ແມ່ກໍຊິນອນ ແລ້ວກໍຍາຍມີ ຮ້ອງເພງໃຫ້ຟັງໜ່ອຍເດີ ເອົາ ຕະກີ້ຮ້ອງກັນຟັງດູດີ ຄືແມ່ໃຫຍ່ໃນຄອບຄົວນີ້ ຖ້າຍາຍມິດເຂົ້າໃຈໃນການຊ່ວຍເຫຼືອ ແລະ ພັດທະນາຂອງບຸນນຳ ຖ້າຍາຍມິດຊວນລູກຫຼານອອກມາຢູ່ບ້ານ ເຊື່ອວ່າທຸກຄົນຕ້ອງຕາມຍາຍມິດອອກມາ ໄປລະ ໂອ້ ຜູ້ອັນນີ້ບໍ່ແມ່ນຫຍັງໃດ ໃຫ້ບໍ່ໄຫຼແງະແກ່ນອອກໄວ້ ເທົ່າທີ່ ເອົາໄປປູກ ຕິດຕາມດູ ຍາຍມິດຄືຈຸດສູນລວມ ເງິນເດ້ ເປັນແຂກເດ້ ເປັນເຈົ້າພາບເດ້ ໂອ້ ຂອບຄຸນຫຼາຍໆແມ່ ເງິນບໍ່ໄຫຼ ໂດຍເຈົ້າ ໂດຍເຈົ້າ ບໍ່ເປັນຫຍັງ ເອີຍ ກິນເຫຼົ້າ ແມ່ນໆ ພີ່ນ້ອງ ຍາຍມິດເນາະ ຄ່ອຍເປັນຄ່ອຍໄປເນາະ ສະບາຍດີ ສະບາຍດີ ບໍ່ຄືອັນນັ້ນຕິ ບໍ່ຄືອັນຄຳນ້ອຍຕິ ມ່ວງນາລູກບຸນນຳ ໂດຍ ສະບາຍດີແມ່ບົວລຽນເນາະ ແມ່ບົວລຽນບຸນນຳ ແມ່ ໂອ້ ພີ່ນ້ອງເພິ່ນກໍເປັນ FC ທີ່ຊ່ວຍເຫຼືອເຜົ່າຕົງເລື່ອງເຮົາມາໂດຍຕະຫຼອດເນາະ ພີ່ນ້ອງເນາະ ແມ່ບົວລຽນ ຂອບ ເພິ່ນຢູ່ເທົ່າໜ້າພ້ອມຕາກັນ ບັດນີ້ ໂອ້ ມັນຈຶ່ງເປັນຕາມ່ວນເດ້ ອຸ່ນ ນາມສະກຸນ ເອີ ບໍ່ນະ ບຸນຫຼອດນະ ລຸງສຸດນີ້ເປັນຕາສ້າງ ໃຫ້ເດີແມ່ ປອກກິນເຈົ້າວ່າ ເອົາ ສະຫວັດດີບ່າວບຸນນຳ FC ໄທ ຕິດຕາມທຸກ ສອງໜ່ວຍນະ ແຊບແດ່ວະກິນນະ ດູທຸກ ໜ່ວຍເລື່ອງ ຕິດຕາມທຸກຄລິບຄ່ະ ຂອບຄຸນຫຼາຍໆເດີເນາະ FC ທາງຝັ່ງໄທ ເປັນຫຍັງ ສະບາຍດີນ້ອງບຸນນຳ ໂດຍ ສະບາຍດີ ແລ້ວກໍສາວລີມາພໍແລ້ວວ່າເນາະ ຍັງເດີເນາະ ເປັນຫຍັງ ເປັນຫຍັງ ຈາກກວດທາງຟອນນຳ ກວດໝາກມ່ວງແລ້ວບໍ່ໄປ ບໍ່ແມ່ນເຮືອນ ບໍ່ແມ່ນ ແມ່ນແພດ ກວດໝາກມ່ວງແລ້ວບໍ່ໄປ ແລ້ວຟອນໄປນຳເລີຍ ລາວວຸ້ນນະ ເພື່ອໝາກມ່ວງສ່ຳນະ ດຽວນີ້ນະ ນັ້ນກໍມີເນາະ ເອົາ ເອົາ ຈົບກັນພຽງນັ້ນທຸກຄົນເນາະ ໂອ້ ບັນຍາກາດອົບອຸ່ນຫຼາຍ.